ໂອ້ ຄວາມຫຼູຫຼາເນາະ ຮ້ານເພິ່ນເນາະ ບ້ານເພິ່ນ ຄວາມງາມ ຣັດເຊຍ ພີ່ນ້ອງເອີຍ. ມາມ່າໄທນະນີ້. ໂອ້ ຫ້າງນີ້ກໍມີຂອງໄທຄືກັນເດ້. ອັນນີ້ຂອງຣັດເຊຍພີ່ນ້ອງ. ດົນແລ້ວເຮົາບໍ່ໄດ້ມາຫ້າງແບບຖ່າຍສິນຄ້າເທື່ອ ມີຂອງໄທຢູ່ຣັດເຊຍໃຫ້ພີ່ນ້ອງເບິ່ງ. ເອົາ ຕົ້ມໝີ່ນີ້ ບໍ່ຕ້ອງໄປຫຍັງ ຍ່າງເມື່ອຍແລ້ວກໍຕົ້ມໝີ່ນີ້. ນີ້ ຈັບໃຫ້ໄດ້ ເອົາໂຕນັ້ນລະມິນຫັ້ນ. ຈ່າຍເງິນທອນພີ່ນ້ອງ ເງິນທອນ. ກິນກະແລັມເນາະ. ອ້າວ ພີ່ນ້ອງເອີຍ ຕອນນີ້ພວກເຮົາຊິພາກັນໄປຊັອບປິ້ງພີ່ນ້ອງ. ຢາກໄປຍ່າງຫຼິ້ນໃນເມືອງ ຢາກເຫັນບ້ານເພິ່ນ. ໄປນຳກັນສີ່ຄົນພີ່ນ້ອງເອີຍ. ເບິ່ງຊິເປັນຈັ່ງໃດມື້ນີ້ນະ. ແບບຊິໄປແບບທ່ຽວ ໄປທ່ຽວເດ້ນີ້ພີ່ນ້ອງເອີຍ. ໄປທ່ຽວເບິ່ງຜູ້ໃດກໍຫຼໍ່ໆນີ້ ຜູ້ໃດກໍໄດ້. ເຮົາຊິໄປຂີ່ລົດເມ ແລ້ວຊິພາກັນໄປຫຼິ້ນຫ້າງພີ່ນ້ອງມື້ນີ້ນະ. ໄປຍ່າງຫຼິ້ນຕາກແອບ້ານເພິ່ນ ຕາມສະໄຕບ້ານນອກ. ຢາກເຫັນໃນເມືອງ. ໂອ້ ແຕ່ອາກາດຄັກເດີມື້ນີ້ພີ່ນ້ອງເອີຍ. ຢູ່ຣັດເຊຍຮ້ອນ ແຕ່ວ່າອາກາດຮ້ອນແລ້ວແມ່ນອາກາດດີ. ແບບຊິໄປແບບຄືບຸນບັ້ງໄຟເລີຍພີ່ນ້ອງ ວ່ານີ້ນະ. ຊິໄປແບບບຸນບັ້ງໄຟ ມີແຕ່ແບບອ້າຍບ່າວເຮີມພີ່ນ້ອງເອີຍ ອ້າຍບ່າວເຮີມ. ເບິ່ງເດີ ເບິ່ງເດີ ຂ້າມໄຟແດງເດີ. ເຈົ້າ ຂຶ້ນລົດແລ້ວພີ່ນ້ອງເອີຍ ຕອນນີ້ນະ. ເບິ່ງຊິເປັນແນວໃດເນາະ ຊິໄປຍ່າງພີ່ນ້ອງເອີຍ. ມາຮອດລະ ຈະເປັນຕະຫຼາດນ້ອຍຂາຍຜັກ ຂາຍດອກໄມ້. ໂອ້ ອາກາດຄັກແຮງພີ່ນ້ອງເອີຍ. ແຖວນີ້ເພິ່ນຈະວາງຂາຍດອກໄມ້ຕາມທຳຫົນທາງພີ່ນ້ອງ. ຕົ້ນ ຕົ້ນ ໂຕນັ້ນກໍຕ້ອງແມ່ນຂາຍອາຫານການກິນແຫຼະ ກູວ່ານີ້ ເຫັນບໍ່? ເຂົ້າເບິ່ງແມ່ນີ້ ເປັນຮ້ານໝາກກະຊິນ ເຈົ້າກໍເບິ່ງນີ້. ຈະມີແບບອາຫານຢູ່ຕະຫຼາດ ເປັນຊີ້ນເປັນປາແຫຼະ. ມາແລ້ວລອງແວະເຂົ້າເບິ່ງເນາະ. ນີ້ ແລ້ວມື້ໜ້າເຮົາຊິມາຊື້ ຊິໄປຂຶ້ນຕຶກນັ້ນພີ່ນ້ອງ ຊິໄປເບິ່ງເພິ່ນເປີດໃໝ່ ເຜື່ອມີເຄື່ອງຖືກ ເພາະວ່າຈຸເຮົາຊື້ໄດ້ກໍຊື້ເອົາ. ເອົາ ເຂົ້າໄປໃນຮ້ານແລ້ວຊິຖ່າຍເບິ່ງພີ່ນ້ອງ ສີ່ຄົນ ຜູ້ບ່າວເຮີມພີ່ນ້ອງເອີຍ. ຊິມາເຮີມຢູ່ຣັດເຊຍພີ້ລະ ຜູ້ບ່າວນີ້ກໍໄດ້ ພີ່ນ້ອງ. ຮອດລະ ເບິ່ງ ເຮົາຊິກຳລັງຊິເຂົ້າໄປ. ປ້າ ຄືວ່າຫຼູຫຼາແທ້ລະ. ປ້າ ປະຕູ ອໍ ພີ່ນ້ອງ ຖ່າຍໃໝ່ເດີ. ປ້າ ເຢັນມີແຮງຂະໜາດບາດນີ້. ໄປກ່ອນເລີຍ. ປ້າ ຄັ້ງແລກເດີ ຫ້າງນີ້ພີ່ນ້ອງ ເພິ່ນເປີດໃໝ່ ເຢັນຄັກຂະໜາດ. ປ້າ ເພິ່ນກໍຂາຍເຄື່ອງສຳລັບເຮົາຢູ່ຫວານີ້ສູ. ອັນນີ້ບ່ອນຫຍັງກໍ ບ່ອນນວດຊິຫວາ? ຈ່າຍເງິນຈັກບາດເທົ່າໃດ? ພີ່ນ້ອງ ຄັກແຮງເດ້ບ້ານເພິ່ນເນາະ ສອງສາມຊັ້ນ ພີ່ນ້ອງເອີຍ. ຊິນວດຫວາ? 50 ຮູບເດ້ 2 ນາທີ. 50 ຮູບ 2 ນາທີ ນວດບໍ? 100 4 ນາທີ. ໃຊ່ 210. ເອີ 50 ຮູບ ຮູບເບິນ 2 ນາທີ. ໂອ້ຍ ກໍບໍ່ແຮງເດ້ລະເນາະ. ໂອ້ ຄວາມຫຼູຫຼາເນາະ ຮ້ານເພິ່ນເນາະ ບ້ານເພິ່ນ ຄວາມງາມ ຣັດເຊຍ ພີ່ນ້ອງເອີຍ. ໂອ້ຍ ຄັ້ງແລກເດີມານີ້. ເດ້ ເຄື່ອງຜູ້ຊາຍຕິນີ້ນະ. ພີ່ນ້ອງ ຄັກ ຮ້ານຂາຍເຄື່ອງຄອມພິວເຕີ ຮ້ານຂາຍໂທລະຊອກລະສັບ ຄົບໂນດ ຄົບລຸ້ນເລີຍ. ໄປເບິ່ງໄປ ເລາະເບິ່ງດູ ຫ້າງນີ້ມີຂອງໄທບໍ່? ຫ້າງເປີດໃໝ່ຊິ ມີສິນຄ້າໄທນຳເຂົ້າບໍ່? ສູນໄທຫວາ? ໄອໂຟນສູນໄທຫວາ? ລອງເບິ່ງດູ ສີສຸກ ລອງເບິ່ງດູ. ຫ້າງໃຫຍ່ປານນີ້ຊິມີຂອງໄທເດ້ຕິນີ້ນະ. ສິນຄ້າໄທມັກມີເດ້ ຢູ່ຣັດເຊຍນະ. 500,000 ບໍ່? 500,000 ລຸ້ນໃດ? ແມ່ນຫຍັງລະອັນນີ້? ລຸ້ນເລິກແທ້. 500,000 100 ປາຍລ້ານ. ເປັນຄອມລຸ້ນໃດພີ່ນ້ອງ? ອັນນີ້ຄືແພງແທ້ອັນນີ້ນະ. 500,000 ພຸ້ນເດ້ນີ້ພີ່ນ້ອງ. 500,000 ຮູເບິນ ມັນເປັນ 100 ປາຍເງິນລາວພຸ້ນເດ້ນີ້. ໃຫຍ່ຊິຊອກເບິ່ງຂອງໄທດູ. ຂອງຣັດເຊຍ ຊອກເບິ່ງສິນຄ້າໄທຢູ່ໃຫ້ເພິ່ນດູນີ້ນະ ເພື່ອມີ FC ເພິ່ນຢາກຮູ້ເດ້. ໂອ້ ອັນນີ້ປະເທດຫຍັງວະ? ປະເທດຫຍັງວະອັນນີ້? ນໍເວ ນໍແລນວະ? ເຮົາກໍບໍ່ຈື່ເດ້ນີ້ນະ. ມີບໍ່? ເຫັນຂອງໄທບໍ່? ເຫັນກະປິບໍ່? ປິ ໂອ້ ເດໂຕນ ນີ້ ມາມ່າໄທນະນີ້. ໂອ້ ຫ້າງນີ້ກໍມີຂອງໄທຄືກັນເດ້ ນີ້ ມາມ່າໄທນີ້. ໄຂເບິ່ງດູຫັ້ນ ຕົວມັນຈະເປັນຕົວແບບຂອງອັນໄທຜະລິດແທ້ເດ້ ມາມ່າແຕ່ໄທ ໄທແລນເດ້. ເປັນໜັງສືຣັດເຊຍ. ເອີ ມັນຫາກເປັນແບບ ເປັນລິຂະສິດຂອງອັນຄົນໄທໂຕນີ້ນະ. ໂອ້ ມີມາມ່າຄືກັນ ຫ້ອງເຮືອນນີ້ກໍໄດ້ເດ້. ໂຕນີ້ຍີ່ປຸ່ນ. ໂອ້ ພີ່ນ້ອງໄທເບິ່ງເດີ ຫ້າງນີ້ກໍມີຂອງໄທຄືກັນ. ຫ້າງເປີດໃໝ່ ຢູ່ຢາກອອກໂຊນມາທາງໃຕ້ຂອງເມືອງຈູເມັນໜ້ອຍໜຶ່ງພີ່ນ້ອງ. ຖ້າເຮົາຂຶ້ນລົດເມຈະແມ່ນເປັນເບີ 17 ຈະມາເຫັນຫ້າງນີ້ຢູ່ນີ້ພີ່ນ້ອງ. ນີ້ກໍມີຂອງໄທຢູ່ນີ້ ມາມ່າ ມາມ່ານີ້ກໍຮູ້ແລ້ວ ຕ້ອງເປັນຂອງໄທແນ່ນອນ. ຂອງໄທເກົາຫຼີມີຫຼາຍພີ່ນ້ອງເອີຍ. ຖ່າຍໃຫ້ເບິ່ງເດີພີ່ນ້ອງເດີ. ເຮົາມາຫຼິ້ນມື້ນີ້ ແລ້ວກໍຊິຖ່າຍ ແວ່ຖ່າຍໃຫ້ເບິ່ງ ພີ່ນ້ອງເອີຍ. ຍັງເຫັນຂອງໄທເດ້ ຫ້າງນີ້ກໍໄດ້ພີ່ນ້ອງ. ຖ້າຜູ້ໃດຕ້ອງການ ນີ້ຫ້າງນີ້ລະ ໃຜອາໄສຢູ່ເມືອງຈູເມັນ ແມ່ນຂຶ້ນລົດເບີ 17 ມາທາງໃຕ້ຂອງເມືອງຈູເມັນ ລະຈະເຫັນຫ້າງນີ້ ກໍມີສິນຄ້າໄທ. ຫ້າງເປີດໃໝ່ພີ່ນ້ອງ ເປັນຕາຍ່າງຫຼິ້ນ. ສິນຄ້າໃໝ່ພີ່ນ້ອງ ຫ້າງໃຫຍ່ເດ້ ສະອາດ ຍັງໃໝ່ໆຢູ່ ເປີດຍັງບໍ່ໄດ້ຮອດເດືອນ. ເຮົາຊິເລາະເບິ່ງຫຼາຍອັນ ເທື່ອມີຂອງໄທ. ເອີ ເບິ່ງການນຳເຂົ້າຂອງເຄື່ອງດື່ມ. ອັນນີ້ຂອງຣັດເຊຍພີ່ນ້ອງ. ດົນແລ້ວເຮົາບໍ່ໄດ້ມາຫ້າງແບບຖ່າຍສິນຄ້າ ເທື່ອມີຂອງໄທຢູ່ຣັດເຊຍໃຫ້ພີ່ນ້ອງເບິ່ງ. ອັນນີ້ກໍສະເປນ ອັບຄາເຊຍພີ່ນ້ອງ ຍັງມີຂອງອັບຄາເຊຍຢູ່ນີ້ ປະເທດອັບຄາເຊຍ. ນີ້ ໂອ້ ສະເປນກັບອີຕາລີມີເດີພີ່ນ້ອງ. ອັນນີ້ປະເທດຫຍັງ? ເອີ ເຢຍລະມັນກໍມີເຄື່ອງດື່ມພີ່ນ້ອງ ສິນຄ້າເຄື່ອງດື່ມແອລກໍຮໍ ຊີລີ. ອາເຈນຕິນາພີ່ນ້ອງ ອາເຈນຕິນາ ປະເທດນີ້ຂອງອາເຈນຕິນາ. ອັງລິດສະກີກໍມີພີ່ນ້ອງເອີຍ. ອ້ ສິນຄ້າສະເປນ ປະຕູເກດ ອອສເຕຣເລຍ ປະຕູເກດ ອອສເຕຣເລຍ ສະເປນ ອີຕາລີ ອີຣານ ຝຣັ່ງ ຝຣັ່ງ ພີ່ນ້ອງ ພີ່ນ້ອງ ຖ່າຍໃຫ້ເບິ່ງເດີ ຫຼາຍໆບ່ອນ ຫຼາຍໆມຸມ. ຂອບໃຈທຸກຄົນທີ່ຕິດຕາມ ເຮົາຊິຖ່າຍຂອງສິນຄ້າໄທໃຫ້ເບິ່ງ. ມານຳກັນສີ່ຄົນ ໄປ ເມືອມາ ໄດ້ເຄື່ອງແລ້ວຫວາ? ຫ້າງຄັກພີ່ນ້ອງ ຫ້າງນີ້ນະ. ໄປທາງໃດ? ຊື້ນ້ຳເດ້ ບໍ່ຊື້ຫວານີ້ ນ້ຳ. ເອົາ ເອົາ ຕົ້ມໝີ່ນີ້ ບໍ່ຕ້ອງໄປຫຍັງ ຍ່າງເມື່ອຍແລ້ວກໍຕົ້ມໝີ່ນີ້. ນີ້ ຈັບໃຫ້ໄດ້ ເອົາໂຕນັ້ນລະມິນຫັ້ນ. ໄປ ຍ່າງຕໍ່. ຢູ່ໃສກະແລັມຫັ້ນ? ຮ້ອນປານນີ້ຢາກກິນກະແລັມນະ ເຫື່ອຍ້ອຍໝົດເລີຍ. ໂອ້ ຄັກ ເຢັນດີເນາະ ມານີ້ເນາະ. ໂອ້ 74 ຮູບ. ໃສກະແລັມ? ເຮີ້ຍ ກູມີແລ້ວນະ. ປ້າ ຄືຊື້ແພງແທ້ ອັນເທົ່າໃດ? ໂອ້ ຈິນອັນແພງແທ້. ເອົາໂຕງາມໆ ມາໃຫ້ແດ່ອັນໜຶ່ງ. ມາ ເອົາຊິນີ້ນະ ເອົາ. ຈິນອັນແພງແທ້ເນາະ ເອົາ. ຈິນອັນຫຼູແທ້ ເອົາ ເຢັນໆ. ກິນກະແລັມພີ່ນ້ອງນີ້ ຍ່າງເມື່ອຍບໍ່ໄດ້ຫຍັງ ມື້ນີ້ໄດ້ໝີ່ກັບກະແລັມສອງໄມ້. ເດ້ ເອົາໃສ່ຖົງນີ້ເດ້. ເອົາ ອັນນັ້ນກໍໄດ້ຖົງ ເອົາ ຕົ້ນໃສ່ນີ້. ເງິນທອນ ຈ່າຍເງິນທອນພີ່ນ້ອງ ເງິນທອນ. ກິນກະແລັມເນາະ. ນັ້ນແລ້ວກໍມືກາງນັ້ນແຫຼະ. ເອົາ ລອງດວງພີ່ນ້ອງ ຢາກໄດ້ໄອໂຟນໄປຕ້ອນອີ່ແມ່. ຍັງບໍ່ໄດ້ທີ່ບັດນີ້ນະ. ເອົາມືປະຢູ່ຫັ້ນແຫຼະເນາະ. ຢ່າເບິ່ງ ຢ່າເບິ່ງ. ເລັ່ງດີໆ. ໂອ້ ກາຍລະ ແປະໄວ້ລົດມືນະ ແປະໄວ້ຫັ້ນນະ. ກາຍແລ້ວ. ເອົາລົດ. ຕຽມ. ມີເຂົ້າອີກນີ້ ກະແລັມນີ້. ເອົາ ເອົາ ເຮັດ. ໂອ້ ໜ້ອຍດຽວ. ບໍ່ເຮັດ ບໍ່ໄດ້ເຮັດເດີ ບໍ່ໄດ້ເດີ. ໜ້ອຍດຽວ. ໜ້ອຍໜຶ່ງເດີ ເຮັດໜ້ອຍໜຶ່ງແລ້ວວ່າໂຕ. ຊື້ກະແລັມໄປສອງກ້ອນແລ້ວ. ມາແລ້ວຫວາ ເຮັດເລີຍດິ. ເຮັດ. ປັບ ໜ້ອຍດຽວ. ໜ້ອຍດຽວຊິໝົດລະເງິນ. ເຮີ້ຍ ດຽວໜຶ່ງເນາະ. ໜ້ອຍດຽວ. ດຽວຢາກ ເຮັດໄກ່ໂພດ ຍັງຊ້ຳພີ້ ໄກ່ເນາະ ເຮັດເນາະ. ສາຍຕາມັນດີເດີ. ມື້ໜ້າກໍວ່າເກັບເບີໂທເລີຍ ຢ່າວ່າເດີ. ຄັກເນາະ. ໜ້ອຍດຽວເນາະ ຕາຍດຽວເລີຍ. ເຂົ້າບ້ານນະ. ເຮີ້ຍ ກູຢ້ານແຕ່ແບບວ່າເຮົາເອົາເຕັກຄື ກໍຢ້ານແຕ່ແບບມັນບໍ່ງ່າເຂັມຫັ້ນນະ. ໂອ້ ມັນເຫຼືອເຫຼັກທັງລົງກວ່ານັ້ນ ຊ້ຳເກັບຕົວ. ຄັນບໍ່ງ່າພໍດີເລີຍ. ໄປເອົາຄ້ອນມາຟາດເອົາ. ຄັກເດີ ຈິນກະແລັມຢູ່ຣັດເຊຍລະດູນີ້ເດີ. ປ້າ ບ່າວເຫີມ ໝູ່ບ້ານນີ້ເຫັນລົດກະແລັມໃໝ່ໃຫຍ່ຮ້າຍ ຄິດວ່າຊິຢາກຊື້ຢາກ ຕິດໆ ມາແລ້ວມັນໄລ່ໜີໂລດ. ໄປຍ່າງຕໍ່ ແລ້ວບັດນີ້ນະ ຮອດລອບຄ່ຳແລ້ວພີ່ນ້ອງເອີຍ ຊອກຊື້ແນວກິນເມືອກິນແລງ. ໂຕໃດກໍເອົາຫັ້ນນະ ມັນກອງຢູ່ຫັ້ນນະ ໂຕໃດກໍແຊບ. ເອີຍ ຊະກໍເອົາດູກໄປແກງໃສ່ຜັກແກງຂົມຫັ້ນ. ມີຫຼາຍແນວພີ່ນ້ອງບັດນີ້ນະ. ມາເອົາອາຫານແລງ ມາກິນແລງ ເມື່ອຍຍ່າງລະ. ມັນຈະເປັນອັນນັ້ນຕົວະນະ ເປັນນ້ຳມັນຕົວະ ມັນຈະເປັນອັນນັ້ນ ເບິ່ງອັນນັ້ນ. На кассе придётся скидка. ໄດ້ ໄດ້ ມັນມີສ່ວນຫຼຸດອີກເດ້. ບໍ່ ໄປບໍ່ຮອດໄດ້ຫັ້ນ ຫຼຸດກວ່ານັ້ນອີກນະ. ຖືກເທົ່າໃດຮະ? ນີ້ 300 300 ກັບໜຶ່ງຫຼຸດ. ໂຕນີ້ມັນລາຄາຢູ່ນີ້ຈະເປັນ ເພິ່ນຈະບອກວ່າ 400 ບອກຢູ່ນີ້ 500 ຈ່າຍແທ້ລະຖືກແຕ່ 300. ຖືວ່າເບິດນີ້ 70 ພັນເນາະ. ເອົາໃສ່ຖົງໄດ້ໄໝ? ຖືກເງິນລາວ 70 ພັນ ຊີ້ນ 2 ໂລ 3 2 ໂລປາຍ ອາຫານແລງ. ໄປ ເມືອບັດນີ້ນະ. ສີສຸກເປເຂົ້າເນາະ. ບໍ່ມີຫຍັງເລີຍ ຫ່ວງແຕ່ແນວກິນຂ້ອຍ. ໄປ ບໍ່ເຮັດຫຍັງລະ ຫ່ວງແຕ່ແນວກິນ. ເອົາ ຊິໄດ້ກິນເຂົ້າແລ້ວມື້ນີ້ນະ. ນີ້ມາໄປຊັອບປິງມື້ນີ້ໄດ້ຊ່ຳນີ້ບາດນີ້. ໄດ້ເຂົ້າ 3 ໂລ ບໍ່ໄດ້ກຸ້ມຮອດມື້. ເອົາ ພີ່ນ້ອງເອີຍ ນີ້ລະຊີວິດພວກເຮົາຢູ່ຣັດເຊຍ ວັນພັກຜ່ອນ ໄປຮ້ານ ວ່າຊິໄປຊອກຊື້ເຄື່ອງນຸ່ງ ແລ້ວກະເຄື່ອງໃຊ້ ແລ້ວກະບໍ່ໄດ້ຫຍັງ ແລ້ວກະໄດ້ຊີ້ນ ເພາະວ່າມັນແພງໂພດ ພີ່ນ້ອງເອີຍ ຊື້ບໍ່ໄດ້ ເງິນບໍ່ເຖິງເພິ່ນ. ຊື້ອາຫານໄປກິນແລງ ໂອກາດໜ້າຄ່ອຍວ່າກັນໃໝ່. ມາ ສຸດທ້າຍກໍໄດ້ມາແວ່ເອົາຊີ້ນ ແລ້ວກໍເມືອກິນແລງ. ເອົາ ພົບກັນໃໝ່ຄລິບຕໍ່ໄປເດີ. ສຳລັບຄລິບນີ້